ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ດີໃຈ ສົດຊື່ນ. ມື້ນີ້ຢາກຂໍອອກລາຍການກ່ຽວກັບເລື່ອງຄຳ ພໍ່ແມ່ພີ່ນ້ອງ. ຖ້າຜູ້ໃດປະດິດໄດ້ ຄວາມໝາຍວ່າ ຄິດພໍ້ວ່າອະນາຄົດຄຳ ລາຄາຄຳຊິຂຶ້ນສູງປານນີ້ ຕອນນັ້ນໃຜໄປກໍເອົາເງິນໄປຊື້ຄຳເກັບມ້ຽນ. ຄືຂ້າພະເຈົ້າລະ ອະນາຄົດເຮົາບໍ່ຮູ້ທຸກສິ່ງວ່າມັນຊິຂຶ້ນ. ຄືຕອນຂ້າພະເຈົ້າໄປໝັ້ນເມຍຂ້າພະເຈົ້າ ຕອນນັ້ນບາດໜຶ່ງຢູ່ເມືອງລາວປະມານ 105 ໂດລາ. ແຕ່ວ່າດຽວນີ້ ປັດຈຸບັນນີ້ 2026 ບາດໜຶ່ງ ຖ້າບໍ່ໄດ້ຕີ ປະມານ 2,200 ຂຶ້ນຕັ້ງ 200 ກວ່າເປີເຊັນ ວ່າ 220 ກວ່າເປີເຊັນເນາະ ພໍ່ແມ່ພີ່ນ້ອງ. ແລ້ວຢູ່ອາເມລິກາ ອອນໜຶ່ງ 1 ounce ເທົ່າໃດດຽວນີ້? ຖ້າບໍ່ຕີ ປະມານດຽວນີ້ 4,200 ພໍ່ແມ່. ຖ້າຕີຂຶ້ນມາແປວ່າ 4,500. ພໍ່ແມ່ພີ່ນ້ອງລອງຄິດເບິ່ງ ຕອນນັ້ນ ຖ້າໃຜໄປຄິດພໍ້ວ່າເງິນ ຄຳຫັ້ນນະ ລາຄາຄຳຊິສູງປານນີ້ແທ້ເດ້ ລວຍ ຊື້ມ້ຽນ 2,000 ບາດກໍຢ່າ. ແຕ່ວ່າຕອນນັ້ນ ບາງຄົນກໍບໍ່ມີເງິນ ບາງຄົນມີ ແຕ່ວ່າຄິດບໍ່ພໍ້. ແຕ່ວ່າດຽວນີ້ຄົນມີຄຳນະ ເຂົາກໍບໍ່ກ້າຂາຍອີກ. ເພາະວ່າຫຍັງ? ລາຄາຄຳມັນຍັງຊິຂຶ້ນອີກຕະຫຼອດ. ເພາະຈັ່ງຊັ້ນ ໃຜຊິຂາຍ? ກໍມີແຕ່ເກັບມ້ຽນ. ເພາະຄຳນີ້ມັນບໍ່ເນົ່າ ຂໍໂທດ ບໍ່ເຂົ້າມ້ຽງ ບໍ່ຫຍັງ. ແມ່ນຢູ່ ໜັກໜ້ອຍໜຶ່ງ ແຕ່ວ່າກຸ້ມຄ່າ ແມ່ນບໍ່ລະ? ແລ້ວບາງຄົນນະ ພໍ່ແມ່ພີ່ນ້ອງ ແມ່ນບາງຄົນນີ້ເຂົາເຈົ້າຄິດພໍ້ເດ້. ມີຫຼາຍຄົນ ຂ້າພະເຈົ້າໄດ້ລົມນຳ ເຂົາມີເງິນຍາມໃດ ນັບວ່າປັດຈຸບັນນີ້ນະ ກໍຍັງມີຄົນຊື້ແຕ່ຄຳເກັບມ້ຽນ. ແປວ່າຄຳ ລາຄາຄຳນີ້ເກືອບທີ່ວ່າບໍ່ມີລົງວ່າລົງຫຼາຍໆ ອາດຈະລົງໜ້ອຍໜຶ່ງ ຄື ແຕ່ວ່າຂຶ້ນຫຼາຍກວ່າລົງ. ເພາະຈັ່ງຊັ້ນກໍຍັງມີຄົນຢູ່ລົງທຶນຊື້ຄຳເກັບມ້ຽນນີ້ລະ ບໍ່ແມ່ນຊື້ເອົາມາໃຊ້ດອກ ຊື້ເກັບມ້ຽນທີ່ວ່າ ຄິດວ່າອະນາຄົດມັນຊິລາຄາຂຶ້ນອີກ ຕອນນັ້ນໄປຂາຍໄດ້ເງິນກ້ອນໜຶ່ງ. ມີພີ່ນ້ອງຄົນໜຶ່ງ ເພິ່ນເຮັດຮ້ານອາຫານ ມີເງິນຍາມໃດໄປຊື້ຄຳເກັບມ້ຽນ. ປາດໂທ້ ເຫັນຄຳເພິ່ນນະ ເປັນຕາດີໃຈ ທີ່ວ່າເພິ່ນໃຊ້ຄວາມສາມາດ ຄວາມແຮງຂອງເພິ່ນ ໄປເຮັດການເກັບເງິນ ຊື້ແຕ່ຄຳ. ອັນນີ້ລະ ພໍ່ແມ່ພີ່ນ້ອງ ຄຳນີ້ ຕອນລົງບາດດຽວນະ ປາດໂທ້ ຢູ່ເມືອງລາວນະ ເຫັນເຂົາເຈົ້າລົງອັນເຟສບຸກນະ ລຽນແຖວເປັນ 100 200 ຕອນມັນລົງຫັ້ນນະ ລາຄາລົງ ສົມມຸດວ່າລົງ 200-300 ເນາະ ປາດໂທ້ ໃຜໆກະລຽນຄິວຊື້ຄຳເກັບມ້ຽນ. ຕອນມັນຂຶ້ນນະ ຮ້ານຄຳນະງຽບ ພໍ່ແມ່ພີ່ນ້ອງ. ແນວໃດກະຢ່າ ມີເງິນແລ້ວແຕ່ທ່ານ. ບາງຄົນກະເອົາເງິນໄປລົງທຶນຊື້ບ້ານ ລາຄາບ້ານກະມີຄຸນຄ່າ ພໍ່ແມ່ພີ່ນ້ອງ. ຊື້ມື້ນີ້ບໍ່ຮອດປີຂຶ້ນເປັນໝື່ນເປັນແສນ ຂຶ້ນນຳສະຖານທີ່. ແນວໃດກະຢ່າ ຖ້າເຫັນດີກໍໄປຊື້ມ້ຽນ. ແຕ່ວ່າເສຍດາຍພໍ່ຕູ້ຈິມมี่ ຄືບໍ່ມີເງິນໄປລົງທຶນ ແຕ່ວ່າຂໍໃຫ້ຢູ່ແຕ່ສຸຂະພາບແຂງແຮງ. ດຽວນີ້ເລື່ອງເງິນຄຳນີ້ບໍ່ໄປຄິດຫຼາຍ ສຳຄັນນະ ສຸຂະພາບແຂງແຮງ ມີແຮງຍ່າງ ມີແຮງໄປນັ້ນໄປນີ້ ຊ່ອຍສັງຄົມ ອັນນັ້ນລະ ຄວາມພາລະກິດຂອງພໍ່ຕູ້ຈິມມີ ຄວາມມັກ ຈິດໃຈຊ່ອຍສັງຄົມ ທຳບຸນໄປເລື້ອຍໆ ໂອເຄ. ແນວໃດກໍຢ່າ ພໍ່ແມ່ພີ່ນ້ອງ ຢ່າລືມຕິດຕາມຂ້າພະເຈົ້າຢູ່ໃນ YouTube Channel ຕີເຂົ້າໄປ Jimmy Sher JIMMY ນາມສະກຸນ SHER ເບິ່ງໄດ້ 24 ຊົ່ວໂມງ ເບິ່ງຈັກເທື່ອກໍໄດ້ ບໍ່ມີບັນຫາ. ໂອເຄ ຂອບໃຈ ພົບກັນໂອກາດໜ້າ ບາຍບາຍ.